ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ສິງຫາ 2026 ນີ້ ຢູ່ທີ່ກອງສິລະປາກອນກອງທັບ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແກ້ວສຸວັນ ຜາງພິລາວົງ ກຳມະການຄະນະພັກກະຊວງປ້ອງກັນປະເທດ, ຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ, ມີຄະນະກົມ, ຫ້ອງການ, ຄະນະພັກຄະນະບັນຊາ ພ້ອມດ້ວຍພະນັກງານຫຼັກແຫຼ່ງຈາກແປດກອງສື່ມວນຊົນກອງທັບເຂົ້າຮ່ວມ. ສະຫາຍ ພັນເອກ ແສງອະລຸນ ແກ້ວສະຫວ່າງ ຮອງຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ໄດ້ຜ່ານບົດສະຫຼຸບ 6 ເດືອນຕົ້ນປີ 2026 ເຊິ່ງໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນໃນການປະຕິບັດໜ້າທີ່ການເມືອງຂອງກົມກອງສື່ມວນຊົນກອງທັບ. ຜ່ານມາ, ບັນດາກົມກອງສື່ມວນຊົນກອງທັບໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ມະຕິຂອງຂັ້ນເທິງ, ມູນເຊື້ອອັນສະຫງ່າລາສີຂອງກອງທັບປະຊາຊົນລາວ, ຕິດພັນກັບການເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ຜ່ານຜົນງານຕົວຈິງຂອງບັນດາກົມກອງທ້ອງຖິ່ນຢ່າງວ່ອງໄວ, ເລິກເຊິ່ງ ແລະ ທັນກັບເຫດການ. ທິດທາງແຜນການ 6 ເດືອນທ້າຍປີ 2026 ໄດ້ເນັ້ນໜັກວຽກງານຈຸດສຸມ, ສືບຕໍ່ໂຄສະນາເຜີຍແຜ່ມະຕິກອງປະຊຸມໃຫຍ່ຂອງພັກ, ບັນດາເຫດການການເມືອງສຳຄັນຕ່າງໆ, ຍົກລະດັບຄວາມຮູ້ຄວາມສາມາດ ແລະ ຈັນຍາບັນຂອງພະນັກງານນັກຂ່າວ, ຜູ້ສ້າງເນື້ອໃນ, ອອກໜັງສືພິມ, ວາລະສານ, ວິທະຍຸໂທລະພາບ ໃຫ້ມີຄວາມຊ່ຽວຊານຮອບດ້ານ, ພັດທະນາເຕັກໂນໂລຊີການກະຈາຍສຽງວິທະຍຸໂທລະພາບ ແລະ ການຫັນເປັນດິຈິຕອນໃນຍຸກສື່ສັງຄົມອອນລາຍ ເພື່ອສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ໄດ້ຢ່າງມີປະສິດທິຜົນສູງສຸດ. ໂອກາດນີ້ ສະຫາຍ ພົນຈັດຕະວາ ແກ້ວສຸວັນ ຜາງພິລາວົງ ໄດ້ໃຫ້ທິດຊີ້ນຳ ພ້ອມທັງຮຽກຮ້ອງໃຫ້ພະນັກງານນັກຂ່າວ ແລະ ຜູ້ປະຕິບັດງານດ້ານສື່ມວນຊົນກອງທັບ ສືບຕໍ່ເສີມຂະຫຍາຍມູນເຊື້ອຄວາມຮັບຜິດຊອບສູງ, ຄວາມເປັນເຈົ້າການ, ຄວາມປະດິດສ້າງ ແລະ ຄວາມສາມັກຄີເປັນປຶກແຜ່ນ ເພື່ອປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍໃຫ້ບັນລຸຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ.